ມັນຊິໄດ້ກິນຊີ້ນຫັ້ນແຫຼະນະ. ມັນຊິໄດ້ກິນຊີ້ນເດີ. ໄຂ່ ນົມບຳລຸງຄົນທ້ອງ. ນົມບຳລຸງ ນົມອັນນີ້ແພງເດີ. ພີ່ເອົາມາໄວ້ພີ້ ພີ້ທາງນີ້. ຕູດມາໄຂ່ ຕູດມາພີ້. ນົມແອນມັມ. ເນາະ. ບ່ອນນັ້ນເຮົາວາງຂອງມັນກະຊິ ເປັນຂຸມ ເປັນຂຸມເປັນບໍ່ແດ່ຈັກໜ້ອຍພີ່ນ້ອງເອີຍ. ເຫັນເບິດບໍ່? ນ້ຳປາ ແປ້ງນົວ. ອັນນີ້ຂະໜົມ ຂະໜົມວ່າຢາກກິນຂະໜົມ. ແຖມຂະໜົມມາໃຫ້ອີກ. ເອົາຄົນທ້ອງວ່າຢາກກິນຂະໜົມ. ນ້ຳມັນທອດ ເອົາໄວ້ໃສ່. ເປັນແນວໃດ? ມີຄວາມຮູ້ສຶກແນວໃດ? ຫຶ? ທັງຜົວທັງເມຍມີຄວາມຮູ້ສຶກແນວໃດ? ດີໃຈ. ດີໃຈບໍ່? ໂດຍ. ຄິດວ່າຊິໄດ້ແບບນີ້ຢູ່ບໍ່? ບໍ່ເຄີຍຄິດເລີຍ. ບໍ່ເຄີຍຄິດເລີຍວ່າຊິຕົກມາເປັນຂອງເຈົ້າຂອງມື້ນີ້ເນາະ ຊິໄດ້ຮັບແບບນີ້ເນາະ. ນົມນີ້ ໃຫ້ແຕ່ເມຍໃຫ້ໄດ້ກິນ. ປ້າ ໂຕຫວງອີກເພິ່ນນະກະເດ ທຳມະດາຫວງ ມັນກະຫວງຂອງມັນນີ້ແຫຼະພີ່ນ້ອງນະກະເດ. ເບິ່ງ ໂອ້ ເພິ່ນດີກວ່າ. ຂີ້ຕາປຽກແມ່ຍິງນີ້. ກໍລອກກິນຕາຢ້ານບໍ່ລອດເລີຍ. ບໍ່ ຄັນແບບວ່າ ຄັນມີເຮົາຮັກສາມັນ ມັນກະຊິເຊົາຢູ່. ເຊົາ ແຕ່ຕ້ອງຊື້ຢາມາສັກ. ຄັນຜົວມັນ ມີແຕ່ລູກກັບຜົວ. ກັບຜົວບໍ່? ມີແຕ່ລູກກັບຜົວ. ຢູ່ນຳກັນກັບຜົວບາດນີ້. ແດດ. ຊິໄປນັ່ງໃນໃສເນາະບາດນີ້? ເຮົານະ. ເອົາທາງຍາວ ປູທາງຍາວໄປແນວນີ້ກໍໄດ້. ເຈົ້າມານັ່ງທາງນີ້. ເຮົາຊິຢູ່ທາງນີ້. ຫຍັບໄປອີກ. ມັນຈັ່ງຊິແດດ ມັນຈັ່ງຊິຮົ່ມເບິດສອງ. ໂອ້ ໂອເຄ ໂອເຄ ໂອເຄ. ເບິ່ງໄດ້ໝາ ໝາກໍພໍໝາ. ໂອ້ ບາງຄົນກໍວ່າໂຟກັສໝາຫັ້ນແຫຼະ. ສົງສານໝາ. ອ່ະ ສະບາຍດີ. ສະບາຍດີ. ຈັກອີຫຍັງກໍ ມື້ນີ້ໄດ້ມາເຈີ ທັງຜົວທັງເມຍ ທັງຜົວທັງເມຍ. ໂອ້ຍ ໝາ ນີ້ແຫຼະພີ່ນ້ອງເອີຍ. ເກືອເຂົ້າເກືອນ້ຳມັນຢູ່ບໍ່? FC ນີ້ ສົງສານ. ທີແລກຫຼາຍຄົນກໍວ່າ ທຸກແຕ່ນ້ອຍແລ້ວ ເອົາຜົວແຕ່ນ້ອຍ ເພິ່ນວ່າ ບາງຄອມເມັນ ບາງ FC. ໂອ້ຍ ອັນນີ້ກະບໍ່ຈັກແນວຊິວ່າແຫຼະພີ່ນ້ອງເອີຍ ເຮັດແນວໃດ ຮອດມື້ຮອດຍາມມັນແຫຼະເນາະ ຄົນເຮົາ. ຍາມໃຜຍາມມັນ. ກະມື້ນີ້ກະຊິມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ປ່ອຍມັນນອນຫັ້ນແຫຼະ. ໂອ້ຍ FC ໃຈຂວາມໃຈຫາຍແບບ ໂອ້ຍ ເກືອເຂົ້າມັນຢູ່ບໍ່? ເກືອ ເປັນພະຍາດ. ເປັນພະຍາດ. ຂີ້ເຫື່ອນ. ບໍ່ແມ່ນແຕ່ຂີ້ເຫື່ອນນີ້ ພະຍາດໃນທ້ອງກໍມີເດນີ້ ໝາໂຕນີ້. ອັນນະ ປົກກະຕິເຂົ້າມັນບໍ່ກິນ. ໂອ້ຍ ຕ້ອງຈານໃຫ້ຂອງກິນບໍ່ຈັກ ຈັ່ງຊິກິນ. ເກືອເຂົ້າ ຈານເຂົ້າລະລະບໍ່? ໂດຍ. ເອົາມາແຕ່ໃສນີ້? ແມ່ມັນຢູ່ໃສ? ແມ່ມັນເອົາໃນບ້ານນັ້ນ. ໂອ້ ເອົາໃນບ້ານ. ອີຫຍັງໄຕ່ນະ ແມງກະສາບໄຕ່ບ່ານະ ໃນແຂນເສື້ອນ້ອງນະ. ອັນນີ້ໃນແຂນເສື້ອ. ໂອ້ ເຈົ້າຊິເອົາມາໄດ້ບໍ່? ໂອ້ຍ ຍັງຊິມາບໍ່ໄດ້ເດ້. ມີຜີສັງແດ່? ມີປາກະປ໋ອງກັບຊີ້ນ. ເອົາມາ ມື້ນີ້ກໍຈະມາເປັນສະພານບຸນໃຫ້ ຜູ້ໃຫຍ່ໃຈດີໃຈບຸນເພິ່ນຄືເກົ່າ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນທີ່ເຂົ້າມາເບິ່ງມາຊົມ ກະທີ່ຕິດຕາມບ່າວລາວກໍໜ້າຊິຮູ້ ໜ້າຊິຮູ້ຈັກເນາະ ເອື້ອຍສົມສະໄໝ ພີ່ນ້ອງເອີຍເນາະ ແລ້ວກໍອ້າຍວິຊາ ທີ່ເຄີຍໃຫ້ບ່າວລາວເປັນສະພານບຸນໃຫ້ ເພິ່ນເຄີຍຊ່ວຍເຫຼືອຄອບຄົວນາງແດງເຂົ້າມາຫັ້ນແຫຼະ. ໂອ້ ເພິ່ນຊ່ອຍຄອບຄົວນາງແດງເຂົ້າມາກໍເບິດຫຼາຍ ເບິດຫຼາຍເດ້ພີ່ນ້ອງເອີຍ ມັນເບິດເປັນພັນພຸ້ນບໍ່ ພັນຫຼຽນນະເນາະ. ແລ້ວກໍລ່າສຸດນີ້ກໍໃຫ້ບ່າວລາວມາເປັນສະພານບຸນໃຫ້ ເພາະວ່າສົງສານນ້ອງເຕີນເນາະ ຢາກໃຫ້ນ້ອງເຕີນເພິ່ນມີບ່ອນຢູ່ບ່ອນເຊົາທີ່ວ່າໝັ້ນຄົງ ແລະກະໜາແໜ້ນກວ່ານີ້ ທີ່ມັນແຂງແຮງກວ່ານີ້ ເພິ່ນວ່າ. ອັນນີ້ບັດຢູ່ໃນຕຽງ ສ່ຳວ່າຕຽງເນາະ ອັນນີ້ເນາະ. ໂດຍ. ເປັນຕຽງພີ່ນ້ອງເອີຍ. ສອງຄົນນີ້ອາຍຸກໍໄລ່ເລ່ຍກັນນັ້ນແຫຼະ ຜົວເມຍຄູ່ນີ້. ຜົວນະຊື່ມິກເນາະ ເມຍຊື່ເຕີນ. ເຄີຍມີລູກນຳກັນແລ້ວຜູ້ໜຶ່ງ ແຕ່ວ່າເສຍເນາະ. ໂດຍ. ແຕ່ວ່າເສຍ. ສ່ວນວ່າລູກນ້ອງເຕີນນີ້ເປັນລູກກັບຜົວຄົນກ່ອນເນາະ. ໂດຍ. ຍັງເນາະຄົນນ່ະເນາະ. ຍັງ. ບັດເອົາກັບນ້ອງມິກພັດເສຍພີ່ນ້ອງເອີຍ. ແລ້ວກໍຄົນໃນທ້ອງນີ້ກໍຮູ້ແລ້ວບໍ່ວ່າເປັນເພດຍິງຫຼືເພດຊາຍ? ບໍ່ໄດ້ໄປເອໂກເນາະ. ໂດຍ. ຍັງບໍ່ຮູ້. ກໍຂໍໃຫ້ນ້ອງເພິ່ນແຂງແຮງສົມບູນເນາະ. ອອກມາແຂງແຮງ ອັນນ່າ ລ້ຽງງ່າຍໃຫຍ່ໄວ. ຄົນກັບໝາກໍພໍໆປານກັນພີ່ນ້ອງເອີຍ. ຊຸມເຈົ້າກໍຮູ້ວ່າບໍ່ມີເນາະ ຫາກຍັງຢາກລ້ຽງໝາລ້ຽງແມວ. ໂດຍ. ພໍດີມັນລຳບາກໄປນຳກັນອີກ. ເອົາຈັກແນວຊິວ່າເນາະ. ຮູ້ຢູ່ເຈົ້າຂອງນີ້ທຸກຍາກປາກໝໍ້ ຫາກຍັງຢາກລ້ຽງໝາ ພີ່ນ້ອງເບິ່ງດູສະພາບໝາ ຊອມບີ້. ລ່າສຸດນີ້ເອື້ອຍສົມສະໄໝ ພີ່ນ້ອງເອີຍ ຝາກເງິນມາເປັນການຊ່ວຍເຫຼືອທາງນ້ອງເຕີນນີ້ 100 ເນາະ 100 ຫຼຽນນັ້ນແຫຼະ ໃຫ້ຊື້ຂອງເຂົ້າມາໃຫ້ຈຳນວນໜຶ່ງ ແລ້ວກະທີ່ເຫຼືອກະເອົາເງິນໄວ້ໃຫ້ ເພິ່ນວ່າ. ຜົວເມຍນີ້ ເວລາໄປຫັ້ນໄປນີ້ນະ ເຄີຍໄປນຳກັນຢູ່ບໍ່? ແບບໄປຫາຢູ່ຫາກິນນະ ໄປນຳກັນຢູ່ບໍ່? ໄປເນາະ. ໂດຍ. ນຶກວ່າຜົວໄປທາງເມຍໄປທາງນັ້ນນີ້. ຄືສົມມຸດຜົວໄປຫາຂຽດແບບນີ້ ຄືມື້ນະ ຜົວໄປຫາປາ ເມຍໄປຫາຂຽດແບບນີ້ຫັ້ນນະ ແບບແຍກທາງກັນໄປ ໄປຄົນລະທາງນີ້ນະ ບໍ່ໄດ້ໄປນຳກັນ. ບາດໄປກໍໄປບໍ່? ໂດຍ. ຢ້ານມັນໄກເຈາະເຂົ້າ. ແມ່ນຫຍັງບາດນີ້? ໂອ້ໂທ້ ບຸນຫຼົ່ນທັບແລ້ວນີ້. ຄືຈະຊື້ມາສັກ. ອັນນີ້ຖືກຢາເຂັມໜຶ່ງກໍຢ້ານແຫ້ງຢູ່ແຜນີ້. ຂີ້ເຫືອນ ຂີ້ເຫືອນເຕັມປະຕູ ມັນເອີ້ນຂີ້ເຫືອນ. ແມ່ນ ຄືໝາໃນເຮືອນກໍບ່າວລາວຊື້ຢາມາສັກໃຫ້ເອງ. ໂອ້ ເບິ່ງເຂົາ. ອັນນີ້ແຫຼະພີ່ນ້ອງເອີຍເນາະ ເປັນການຊ່ວຍເຫຼືອ ຢຽວຢາໄປຫຼາຍເດືອນເຕີບໄດ໋ນີ້ ເບື້ອງຕົ້ນຈາກຜູ້ໃຫຍ່ໃຈດີໃຈບຸນເພິ່ນ. ຊີ້ນແຫ້ງ ຍອມກິນເດີ ໝອຍກິນຄາບດຽວໄດ໋. ຊີ້ນແຫ້ງ ປາກະປ໋ອງ ໄຂ່ ນ້ຳມັນ ນ້ຳປາ ນົມ. ທອດເປັນຢູ່ຕິໄຂ່? ທອດແລ້ວ. ທອດເປັນບໍ່? ເປັນ. ຄັນມີກໍເປັນ ບໍ່ມີເປັນຄືກັນ. ແມ່ໝີ່ກໍເປັນຄືກັນເນາະ. ດີໃຈບໍ່? ດີໃຈແລ້ວ. ຄືນ້ອງເຕີນນີ້ບາງທີກໍຊິບໍ່ເຂົ້າໃຈຄຳຖາມ ແຕ່ວ່າຜົວນີ້ໜ້າຊິຟັງຮູ້ເລື່ອງກວ່າເມຍຢູ່ພີ່ນ້ອງເອີຍ. ແມ່ນບໍ່? ຜົວຂອງນ້ອງນີ້ ຊີ້ນໝູກໍກິນໄດ້ຕິ? ບໍ່ໄດ້ມີໃຜກະລຳຫຍັງຕິນີ້ ຜົວເມຍນະ? ໄດ້ເບິດເນາະ. ແຕ່ວ່ານົມນະໃຫ້ແຕ່ເມຍກິນເດີ ຜົວບໍ່ຕ້ອງກິນນຳເມຍເດີ. ແມ່ນ. ເພາະມັນເປັນນົມບຳລຸງຄົນທ້ອງ ບຳລຸງລູກຢູ່ໃນທ້ອງນຳ. ບຳລຸງເດັກນ້ອຍຫັ້ນແຫຼະ. ບຳລຸງເດັກນ້ອຍ. ກິນມື້ລະຂວດ ນົມແອນມັນ ແອນມັນ ແພັກລະ 45 ພັນເດ້. ແພງເນາະ. ແພງ ຈັກຂວດ ສີ່ຂວດ 45 ພັນ ຕົກຂວດລະ 10 ກວ່າພັນນະ ກ່ອງໜຶ່ງນະ. ນົມອັນນີ້ແຫຼະແພງສຸດນະ. ແຕ່ວ່າຂະໜົມນີ້ກິນໄດ້ທັງຜົວທັງເມຍຫັ້ນແຫຼະ ກິນນຳກັນຊິໄດ້ມີເຫື່ອມີແຮງ. ຍົກເວັ້ນແຕ່ນົມຢ່າງດຽວໃຫ້ເມຍກິນ. ກິນມື້ລະຂວດນະ ແຕ່ກິນຫຼາຍຂວດມັນຊິເບິດກ່ອນເດ້ຈ້ະ. ແມ່ນ ກິນມື້ລະກ່ອງກໍພໍເດີ. ໂດຍ ກິນຍາມກ່ອນນະ ກ່ອນນອນກໍໄດ້ ຍາມມື້ແລງ. ກໍຝາກຜູ້ຫຼັກຜູ້ໃຫຍ່ເດີ FC ເນາະ ຖ້າເກີດໃຜພໍມີກຳລັງຊັບ ພີ່ນ້ອງເອີຍເນາະ ພຽງພໍ. ທາງບ່າວລາວກໍວ່າຈະເຮັດກະຕູບກະຕ໊ອບໃຫ້ເຂົາ ໃຫ້ມັນດີກວ່າເກົ່າ ໃຫ້ມັນໜາແໜ້ນກວ່າເກົ່າຫັ້ນນະ. ເສົາຈັກເທົ່າໃດ? ໄປເຮັດກະຕ໊ອບກໍສີ່ຕົ້ນ ສີ່ຕົ້ນ ຫຼືຫົກຕົ້ນ ກໍແລ້ວແຕ່ ອັນນີ້ກໍ ບໍ່ແມ່ນ ຄັນກະຕ໊ອບມາສີ່ລະ. ແມ່ນ ອີງຕາມ ອັນນີ້ກໍດີເນາະ ສັດທາ. ຄັນວ່າສ່ຳເຮືອນນັ້ນ ສາວພອນວິໄລນີ້ ໂອ້ ໂຕນີ້ເບິດຫຼາຍພີ່ນ້ອງເອີຍ. 50,000 60,000 ເບິດຫຼາຍ ລະດັບ 4-5 ໝື່ນບາດໂຕນີ້ ເບິດປານນັ້ນໄດ໋ນ້ອງມິກ 40,000 50,000 ບາດພຸ້ນເດ້ ລວມທັງຄ່າສ້າງຄ່າຫຍັງນຳ. ແຕ່ຄ່າສ້າງເອົາແພງ ແຮງແພງຂຶ້ນອີກ. ສ້າງເອີ້ນແພງແຮງແພງ ສ້າງເອີ້ນແພງກໍເພີ່ມແພງ. ຄ່າສ້າງນະ 12 ພັນເນາະ. ແມ່ນ. ຄ່າສ້າງເຮັດເຮືອນນາງພອນວິໄລເພິ່ນ. ຍັງບໍ່ເບິດເທົ່ານີ້ເດີ ຍັງຊິມີເງິນໃຫ້ອີກເດີ. ຍັງຊິມີເງິນໃຫ້ອີກ. ຖາມຕົງໆ ຜົວເມຍນີ້ມີເງິນເກັບກັນເທົ່າໃດນີ້? ບໍ່ໃຫ້ເວົ້າອັນໂຕທີ່ບ່າວລາວໃຫ້ລ່າສຸດ ກ່ອນໜ້ານີ້ ທີ່ເກັບກັນໄວ້ນະ ຜົວກັບເມຍນະມີເງິນເກັບເທົ່າໃດ? 50 ພັນ. 50 ພັນ. ເບິດຕົນເບິດໂຕໄດ໋. 50 ພັນ. ຂາຍເຫຼັກ ຂາຍກະຊີຫັ້ນກັບບ່າວແດງຫັ້ນເດ້ ຕອນນັ້ນເຂົາລັກເອົາໄວ້ຢູ່ນີ້. ອໍ ໄດ້ລະ 2 ໂລຕອນນັ້ນ ເພາະວ່າປະໄວ້. ຂາຍຂີ້ຊີນະປັນກັນບໍ່? ໂດຍ ບ່າວແດງ. ໄປຫາຈັກມື້ໄດ້ອັນຄົນລະ 50? ສີ່ມື້ຫ້າມື້. ສີ່ມື້ຫ້າມື້ໄດ້ຄົນລະ 50. ໂດຍ. 50 ພັນກີບເດີ ມັນກໍຊິອຶດແລ້ວ. ມັນອຶດຢູ່ບໍ່ນ້ອງມິກ? ພໍມີຢູ່ບໍ່ຂີ້ຊີນີ້ ຫຼືວ່າແນວໃດ? ບໍ່ມີແລ້ວ ເຂົາເອົາຫຼາຍ. ອໍ ຄົນຫາຫຼາຍບໍ່? ໂດຍ. ອໍ ໄປນີ້ຂຶ້ນບໍ່? ຂຶ້ນເອົາ. ໃຜເປັນຄົນຂຶ້ນ? ເຮົານີ້ແຫຼະ. ໂອ້ ນ້ອງແດງກໍຂຶ້ນຄືກັນບໍ່? ໂດຍ. ອໍ ຕ່າງຄົນຕ່າງຂຶ້ນ. ໂດຍ. ສອງ ສີ່ ຫົກ ແປດ ເງິນນີ້ເອົາຢູ່ບໍ່? ຊິພາກັນເອົາຢູ່ບໍ່ເງິນນີ້ ຫຼືເອົາແຕ່ຂອງລະພໍບໍ່? ນີ້ເດ້ ຊື້ອັນນີ້ ໄກ່ ນົມໃໝ່. ຊື້ອັນຜ້າອັນແຜ່ນອັນນີ້ນະ ມາມຸງໃໝ່. ອັນນີ້ເວົ້າຈະອອກເຂົາ ແຊວຈະອອກເຂົາຊື່ໆດອກພີ່ນ້ອງເອີຍ ພໍໄດ້ຮູ້ວະ. ສອງ ສີ່ ຫົກ ແປດ 10 ເງິນອີກ 1 ລ້ານ ພີ່ນ້ອງເອີຍ. ຂອງກິນຂອງໃຊ້ພ້ອມ. ຂອງກິນຂອງໃຊ້ອີກຕ່າງຫາກ ພ້ອມເງິນອີກ ພ້ອມເງິນສົດ ພ້ອມເງິນສົດອີກໜຶ່ງກ້ອນໄວ້ໃຫ້ພວກນ້ອງເພິ່ນ ແນວໃດ ຕັ້ງຕົນຕັ້ງໂຕ ແລ້ວກະບໍ່ແມ່ນຕັ້ງຕົນຕັ້ງໂຕດອກ ເອົາໄວ້ໃຊ້ຈ່າຍໃນຄອບຄົວຫັ້ນແຫຼະ ເພາະວ່າເງິນລ້ານໜຶ່ງນີ້ ໂອ້ຍ ມັນຊິໄປຕັ້ງໂຕໄດ້ຢູ່ບໍ່? ຈັກແລ້ວເນາະ ສຳລັບເຂົາເນາະ. ໂອ້ຍ ຂະໜາດເນາະ. ເຮົາຊິຖາມ ເງິນລ້ານໜຶ່ງຈະໄປເຮັດຫຍັງ? ໄວ້ ອັນດັບແລກ ເອົາໄວ້ໃຫ້ເມຍຢ້ານຄອດລູກ. ຢ້ານເມຍຄອດລູກ. ໂດຍ. ຄິດວ່າເງິນລ້ານໜຶ່ງນີ້ ນ້ອງມິກ ຈັກມື້ຈັ່ງຊິຫາໄດ້ເງິນລ້ານໜຶ່ງ? ບໍ່ໄດ້. ບໍ່ໄດ້. ໂດຍ. ມີແຕ່ບໍ່ໄດ້ຢ່າງດຽວເນາະ. ນ້ອງເຕີນເດ? ຫາບໍ່ໄດ້. ບໍ່ໄດ້ຄືກັນ. ໂດຍ. ຄິດວ່າບໍ່ໄດ້ໂລດແມ່ນບໍ່? ໂດຍ ບໍ່ໄດ້ຄືກັນ. ເປັນແນວໃດເຂົາຈັ່ງຄິດແນວນັ້ນເນາະ? ເຂົາແບບ ໂອ້ຍ ສີ່ມື້ຫາໄດ້ 50 ພັນ ໄປຫາຂີ້ສີ. ເຂົາບໍ່ມີຊ່ອງທາງທີ່ຈະຫາບໍ່ ຫຼືວ່າບໍ່ມີການມີງານທີ່ຊິເຮັດ ຫຼືວ່າບໍ່ມີຄວາມ ເຂົາຮຽກວ່າຕັ້ງໃຈບໍ່? ບໍ່ມີຄວາມ ໝັ້ນໃຈບໍ່? ໝັ້ນໃຈໃນໂຕເອງ ວ່າຫາບໍ່ໄດ້ ວ່າຫາບໍ່ໄດ້ເລີຍ ແລ້ວກະສອງມານີ້ບວກກັບບໍ່ມີແນວຊິເຮັດຊິທຳ ບໍ່ມີການມີງານເຮັດແບບນີ້ບໍ່? ເພາະงั้ນເງິນລ້ານໜຶ່ງນີ້ມັນຫຼາຍເດ້ພີ່ນ້ອງເອີຍ ກວ່າຊິຫາໄດ້. ເບິ່ງຕິນີ້ ໄປຫາອັນຂຽດນະນະ ເບິດມື້ໄດ້ 10 ພັນກີບ. ໄປຫາຂຽດສອງມື້ໄດ້ແຕ່ 20 ພັນ ມື້ລະ 10 ພັນກີບເນາະ. ຄິດເອົາສ່ຳນັ້ນ. ເອົາ ເອົາໃຫ້ຊຸມເຈົ້າ. ໃຈລະລາຍ. ຮະ? ເດີ ຢູ່ດີມີແຮງ. ໂດຍ ເອົາ ຈັບເອົາ. ນັບເບິ່ງດູຫະ. ໃບຫຍັງ? ໃບຫຍັງນ້ອງມິກ? ໃບແສນເນາະ. ຮອດບໍ່ 10 ໃບ? ເມຍກໍຮູ້ຢູ່ເງິນນະ. ເມຍກໍຮູ້ຄືກັນ. ມັນຊື້ເຮົາໄດ້. ເອົາ ເມຍບໍ່ຮູ້ເງິນບໍ່ດຽວນີ້? ເຮົາຮູ້ແລ້ວ ຮູ້ຢູ່ ບັດນີ້ໜັງສືເຮົາບໍ່ໄດ້ຮູ້. ໜັງສືບໍ່ໄດ້ຮຽນ. ແຕ່ເງິນນີ້ຮູ້. ຮູ້. ເອົາ ບັດເງິນບັດຮູ້. ອັດສະລິຍະ. ກໍຊິຮູ້ແບບວ່າເຂົາບອກເດ້ວ່ານີ້ໃບນີ້ໃບນັ້ນ ກໍຊິຈຳເອົາ. ເຂົາບອກເຮົາຮູ້ ໄດ້ອອກເຮົາໄດ້ຮູ້. ຖືເອົາເບິ່ງ ຊິໃຫ້ຈັບເງິນ. ນີ້ຈັບໃນນີ້ເດີ ທັງຜົວທັງເມຍ. ຫັນຫົວຂຶ້ນ. ອ່ະ ຈັບຄົນລະສົ້ນ. ເມຍຈັບສົ້ນ ແລ້ວກໍຫຼຽວເບິ່ງກ້ອງ. ໝາກະເລີ່ມມາດົມມາຫອມແລ້ວ ໝານີ້ກະ ໂອເຄ ເກັບບາດນີ້ ເກັບ ໃຫ້ເມຍເກັບກະເກັບ ໃສ່ຖົງໂລດ. ໃສ່ຖົງໃສ່ຫຍັງໄວ້ ເຮືອນແຮ່ງດີຢູ່. ນີ້ຖົງ ຊິໄປຫາຟືນນະ ຊິໄປຫາຢູ່ໃສເກາະ? ນີ້ແຖວໂພກ. ເປັນຫຍັງເສື້ອນະ ຄືວ່າໄປຮອຍມີດຮອຍຫຍັງປາດແທ້ນະ? ເສື້ອຂາດ ຮອຍມີດ. ບໍ່ ຄືຖືກຂອງມີຄົມຫັ້ນນະ. ມີດຕັດບໍ່ ຫຼືກັນໄກ ຫຼືວ່າພ້າບໍ່? ໂອ້ຍ ມັນຂາດ ມັນເປື່ອຍ ມັນບໍ່ສະພາບ. ບໍ່ ບໍ່ແມ່ນບໍ່? ຮະ ເຈົ້າກໍເບິ່ງນີ້ວ່າຂີ້ແຫ້ງໄປເບິດເລີຍ. ອັນນີ້ຫຼືວ່າຖືວ່າສົ່ງຕໍ່ຄວາມສຸກພີ່ນ້ອງເອີຍເນາະ ມອບຄວາມສຸກໃຫ້ຄອບຄົວທີ່ເຂົາທຸກຍາກ ທີ່ເຂົາລຳບາກ. ບາງຄົນກໍວ່າ ໂອ້ຍ ມີອີ່ຫຼີບໍ່ວ່າຊັ້ນ ອັນນີ້ທຸກຍາກອີ່ຫຼີບໍ່ ຍັງມີຢູ່ບໍ່ວ່າຊັ້ນ. ໂອ້ຍ ມີໄດ໋ພີ່ນ້ອງເອີຍ. ຫຼາຍໂພດ. ຢູ່ລາວເຮົານີ້ມີເດີ ເພາະວ່າເຂົາບໍ່ມີຊ່ອງທາງທຳມາຫາກິນ. ຄອບຄົວທີ່ທຸກຍາກນີ້ມີຢູ່ລາວນະ ຍັງມີຫຼາຍ. ບ່ອນບໍ່ມີແບບ ບ່ອນເຂົາບໍ່ມີແບບວ່າວຽກເຮັດງານທຳຫັ້ນນະ ມັນກໍເລີຍເຮັດໃຫ້ຄອບຄົວນີ້ບໍ່ມີການປ່ຽນແປງ ບໍ່ມີການພັດທະນາຫັ້ນນະ ມີແຕ່ຢູ່ໄປຕາມມີຕາມເກີດ ຫາກິນໄປວັນໆ ຫາມື້ເຊົ້າ ກິນມື້ເຊົ້າ. ດຽວຫາມື້ເຊົ້າກິນມື້ແລງ. ຄັນມັນໄດ້ຫຼາຍຈັ່ງໄດ້ກິນມື້ແລງ. ກິນເບິດແລ້ວບໍ່ປີ້ງປານະ? ເອົາໄວ້ກິນແລງບໍ່? ໂດຍ. ຊິໄດ້ຈັກມື້ນີ້ປາກະປ໋ອງ? ຫຼາຍມື້ແລ້ວ. 2-3 ເດືອນ. ອັນນີ້ ນີ້ບ່າວລາວຊິນະ ເຄີຍໄດ້ກິນຢູ່ບໍ່ປາກະປ໋ອງນີ້? ບໍ່ເຄີຍ. ໂດຍ. ຄິດວ່າຊິກິນເປັນບໍ່? ກິນເປັນ ບໍ່ເຄີຍກິນ. ເອົາ ຢ້ານວ່າແບບ ບໍ່ເຄີຍກິນ ແຮ່ງກິນແຮ່ງແຊບ. ບໍ່ ເຮົາແບບວ່າບໍ່ມັກແບບລົດຊາດມັນຄືເປັນແນວນີ້ ຫຍັງປະມານນີ້ຫັ້ນນະ. ຄືເຮົາມັນໄປຢູ່ໄທແລ້ວກິນເຂົ້າເຈົ້ານີ້ບໍ່? ແມ່ນ ຄືເຮົາໄປຢູ່ໄທແລ້ວກິນເຂົ້າເຈົ້າ ເຈົ້າຕຳອິດຫັ້ນແຫຼະ. ອັນນີ້ຄືກັນ ແຕ່ຕຳອິດຕຳອ່ອນນີ້ ບ່າວລາວຄືກັນ ກິນບໍ່ໄດ້ ກິນບໍ່ແລ້ວໄດ໋ ມັນຄາວ ແບບວ່າປາກະປ໋ອງຫັ້ນນະ ມັນຢາກຄາວແນວນີ້ນະ. ຄືຄູ່ມື້ນີ້ກິນໄດ້ ເພາະເຂົາໄປເຮັດຍຳປາກະປ໋ອງ. ມັນມີເຮັດໄດ້ຫຼາຍຢ່າງ. ຫັນໝາກພິກດິບໃສ່ ແລ້ວກໍບີບໝາກນາວໃສ່ ແບບນີ້ ຫົວຫອມອີ່ຫຍັງລົງແນວນີ້ ຫົວຊິງໄຄໃສ່ ມັນເຮັດໄດ້ຫຼາຍຢ່າງ. ຕົ້ມຍຳກໍໄດ້. ຕົ້ມຍຳປາກະປ໋ອງກໍໄດ້. ກິນກັບເຂົ້າເຈົ້າ. ກິນກັບເຂົ້າເຈົ້າເຂົ້າໜຽວກໍໄດ້. ອັນນີ້ກໍບາງຄົນກໍແກະຝາມາເທໃສ່ຖ້ວຍເຂົ້າໜຽວ ຖ້ວຍຈ້ຳ ກໍແລ້ວໄປອີກພີ່ນ້ອງເອີຍ. ແຕ່ຂ້ອຍນີ້ຕ້ອງບີບມະນາວໃສ່ ຂ້ອຍຈັ່ງຊິອັນນັ້ນ ຖ້າກິນແບບຜູ້ຊົມມັນຈະຄາວ. ຄົນບໍ່ມີນະ ກິນອີ່ຫຍັງກໍແຊບເບິດ. ໂດຍ. ແມ່ນບໍ່ນ້ອງເຕີນ? ໂດຍ. ກໍດີໃຈເນາະ ທີ່ວ່າໄດ້ເປັນສ່ວນໜຶ່ງໃຫ້ຜູ້ຫຼັກຜູ້ໃຫຍ່ເພິ່ນມື້ນີ້ ໄດ້ເປັນສະພານບຸນໃຫ້ເພິ່ນ ກໍໃຫ້ທາງຜູ້ໃຫຍ່ໃຈດີເນາະ ທັງເອື້ອຍສົມສະໄໝ ແລະ ອ້າຍວິຊາເນາະ ຄອບຄົວເພິ່ນ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ເພິ່ນລ່ຳເພິ່ນລວຍເດີເນາະ ຢ່າເຈັບຢ່າຈົນ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນ. ບາດນີ້ກໍຊິໃຫ້ທັງສອງຜົວເມຍເນາະ ຂອບຄຸນ ຫຼືວ່າຂອບມົກຂອບໃຈທັງຜູ້ໃຫຍ່ໃຈດີໃຈບຸນເພິ່ນເດີ. ໄດ້ຕິ ເວົ້າເປັນຕິ? ໂດຍ. ນົບມືຂຶ້ນ ທັງຜົວທັງເມຍ. ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຍືນ ຜູ້ໃຫຍ່ເອີຍ ໃຫ້ອາຍຸໝັ້ນຍືນ ນີ້ ບັດນີ້ຕໍ່ໄປ. ນີ້ໃຫ້ເວົ້າແນວນີ້. ໂດຍ. ຂອບຄຸນ. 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 ເອື້ອຍສະໄໝ. ເອື້ອຍສະໄໝ. ອ້າຍວິຊາ. ອ້າຍວິຊາ. ເວົ້າໄປບາດນີ້. ຂອບຄຸນເອື້ອຍສະໄໝ. ຂອບຄຸນ ເອື້ອຍສະໄໝ. ໂອ້ ຕັ້ງໃຈ ຕັ້ງໃຈ. ອ້າຍວິຊາ. ອ້າຍວິຊາ. ແມ່ນ ແລ້ວກໍເວົ້າຕໍ່ໄປອີກວ່າ ອວຍພອນໃຫ້ເພິ່ນຫັ້ນນະ ໃຫ້ເພິ່ນຢູ່ດີມີແຮງນີ້ ກໍເວົ້າໄປ. ເອົາ ເວົ້າໄປ ໃຫ້ເພິ່ນຢູ່ດີມີແຮງເດີຊິ. ໃຫ້ຢູ່ດີມີແຮງເດີ. ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ. ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເນາະ ຢ່າເຈັບຢ່າຈົນເດີ ວ່າຊີ້. ຢ່າຈົນ ຢ່າເຈັບຢ່າໄຂ້ ໃຫ້ອາຍຸໝັ້ນຍືນ. ແມ່ນ ຢ່າເຈັບຢ່າຈົນ ຢ່າຂັດສົນເງິນໃຊ້. ສາທຸ. ແລ້ວກໍອວຍພອນໃຫ້ສະພານບຸນນຳ. ໃຫ້ລ່ຳໃຫ້ລວຍເດີ. ບ່າວລາວ. ບ່າວລາວ. ພາເພີນ. ພາເພີນ. ສາທຸ. ແລ້ວກໍແມ່ນ້ອງລຸງ. ແມ່ນ້ອງລຸງ. ຢ່າລືມຕົວນີ້ເດີ ເຮົາຕ້ອງອວຍພອນໃຫ້ສະພານບຸນ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນນຳເນາະ. ໂດຍ. ຕາມນັ້ນແຫຼະພີ່ນ້ອງເອີຍ. ຄືວ່າແລ້ວຍັງບໍ່ເນາະ ຍັງອັນນັ້ນຢູ່. ແມ່ນ ຄ່ອຍເປັນຄ່ອຍໄປ ແຕ່ກໍໃຫ້ຈຳເດີ. ໂດຍ. ໃຫ້ຈຳ ແມ່ນ ສິ່ງສຳຄັນຄືໃຫ້ຈຳຄຳວ່າຂອບໃຈ ຂອບຄຸນຫັ້ນແຫຼະ ໂຕນີ້ບໍ່ໃຫ້ລືມ. ຄືໃຫ້ເຈົ້າຕັ້ງໃຈບໍ່ໃຫ້ຫົວ. ຄືເຮົາໄດ້ຂອງມານີ້ນະ ເພິ່ນໃຫ້ສິ່ງຂອງເຮົາມາ ເຮົາບໍ່ມີຫຍັງຕອບແທນເພິ່ນແມ່ນບໍ່? ໂດຍ. ນອກຈາກຄຳຂອບໃຈ ແລ້ວກໍຂອບຄຸນເພິ່ນເທົ່ານັ້ນ. ໂດຍ. ແລ້ວກໍທຳຕາມຈຸດປະສົງຂອງເພິ່ນຫັ້ນນະ. ໂອເຄ ເອົາ ສະບາຍດີບາດນີ້. ສະບາຍດີ ສະບາຍດີ.